ແລະ ສະຫວັດດີເດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ. ສາວສວງກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງສາວສວງ Channel. ໂດຍເນາະພີ່ນ້ອງ ມື້ນີ້ກໍມາຢູ່ກັບສາວສວງ ແລະ ບ່າວໄຊໂຍເນາະ. ສະບາຍດີເດີ. ໂດຍ ສະບາຍດີພໍ່ແມ່ພີ່ນ້ອງ. ສຽງຄືຢາກແຫບໆບໍ່? ເຈັບຄໍຢູ່ເດ້ສາວສວງເອີຍ. ໂອ້ຍ ເຈັບຄໍອີກແລ້ວບ່າວໄຊໂຍ. ແມ່ນ. ມື້ນີ້ເຮົາຢູ່ໃສມື້ນີ້? ມື້ນີ້ຢູ່ເຊໂນພໍ່ແມ່ພີ່ນ້ອງ. ເຊໂນເນາະ. ແມ່ນ. ມາແວະກິນນ້ຳໄວ້ນຳແດ່. ຈະພາເຂົາມາຫຍັງມື້ນີ້? ພາເຈົ້າມາແວະກິນນ້ຳໄດ້ນີ້. ໂອ້ ເຕີມ ຈັ່ງວ່າຈັ່ງໃດ ເຕີມຫີນປູນໃນແຂ້ວ. ເນາະ ພະແນກ ໂອ້ຍ ພໍ່ແມ່ພີ່ນ້ອງ ມື້ນີ້ທາງສາວສວງກັບບ່າວໄຊໂຍກະ ສາວສວງວ່າຊັ້ນເນາະ ຊິໃຫ້ບ່າວໄຊໂຍພາໄປເຮັດຟັນ ໄປ ເຂົາເອີ້ນຫຍັງກໍບ່າວໄຊໂຍ ຂ້ອຍຄືບ້ານນອກແທ້ບໍ່? ໂອ້ ເຮັດດັດຟັນບໍ່? ບໍ່ ຊິໄປແບບທຳຄວາມສະອາດຟັນຫັ້ນນະ. ໂອ້ ໄປຂັດຟັນ. ແມ່ນ. ໄປທຳຄວາມສະອາດ ໄປຂູດ ບ້ານເຮົາກໍເອີ້ນໄປຂູດແຂ້ວແຫຼະເນາະ. ຂູດຫີນປູນບ້ານເຮົາເນາະ. ຂູດແຂ້ວ ຂູດຫີນປູນແຫຼະ. ຂ້ອຍຊິໄປເອົາກາວອອກຂ້ອຍນະ. ໂອ້ ກາວຢູ່ແຂ້ວຂ້ອຍ. ເພາະວ່າເຈົ້າເຄີຍດັດແຕ່ກີ້ເນາະ. ແມ່ນ ກໍຄືປະມານ 3-4 ປີກ່ອນນະ ສົມຫວັງເຄີຍຈັດຟັນແຟຊັ່ນເນາະພີ່ນ້ອງເນາະ. ແລ້ວບັດນີ້ນັ້ນ ບຸນບັ້ງໄຟບ້ານບໍ່ ຫຼືຈັກບຸນອີ່ຫຍັງນີ້ແຫຼະ ຊີ້ນພັດຫຼາຍບັດນີ້ນະ. ແຫ້ນໜັງເດ້ບັດນີ້ ໂອ້ຍ ກັບແຫ້ນກະດູກ. ແຫ້ນກະດູກບໍ່? ແມ່ນ. ຮົ້ວອ້ອມແຂ້ວເຈົ້າຫຼຸດບັດ. ຫຼຸດບັດນີ້. ຂ້ອຍກໍບໍ່ມີເງິນ ຊ່ວງນັ້ນມັນຢາກຊັອດໆ ຂ້ອຍກໍເລີຍເອົາແໜບແມ່ນັ້ນມາງີດໆໆແຂ້ວອັນດອກອອກເດ້. ໂອ້. ມັນກໍອອກ ແຕ່ວ່າກາວມັນບໍ່ອອກ. ປັດຈຸບັນນີ້ມັນກໍຍັງຢູ່ພີ່ນ້ອງ ແລ້ວມັນກໍແບບ ມັນກໍເລີ່ມເຫຼືອງໆແລ້ວພີ່ນ້ອງເອີຍ. ຄືແບບ ແມ່ນ ໃນກ້ອງມັນອາດຈະບໍ່ເຫັນເນາະ. ມັນກໍຕິດຢູ່ໃນແຂ້ວເລີຍເນາະ. ແມ່ນ. ມັນກໍບໍ່ອອກເລີຍພີ່ນ້ອງ ເພາະກາວນີ້ມັນເປັນກາວທີ່ແບບແຂງເນາະ. ແມ່ນ ຕ້ອງໃຫ້ ລຳພັງ ຄລີນິກອອກ. ລຳພັງແປງສີຟັນເຮົາຖູແຕ່ລະມື້ນີ້ກໍບໍ່ອອກດອກ. ບໍ່ອອກແລ້ວ ບໍ່ອອກ. ຂ້ອຍຖູມາ 4-5 ປີ 3-4 ປີເດ້ ມັນຍັງບໍ່ອອກ. ແມ່ນ. ກໍຄືຕັດແຕ່ເມື່ອ 3-4 ປີກ່ອນພີ່ນ້ອງເອີຍ ກໍຄືຈັດແຟຊັ່ນເນາະ ກໍຊິປະມານ 200 ເນາະ ປະມານນັ້ນເນາະ. ແມ່ນ. ປະມານ 200-300 ພີ່ນ້ອງເອີຍ. ປະມານ 200-300 ນີ້ເນາະ. ຈັດແຟຊັ່ນກໍຄືເອົາກາວຕິດໃສ່ແຂ້ວເຮົາຊື່ໆ ພີ່ນ້ອງເອີຍ ມັນບໍ່ແມ່ນຈັດແບບແທ້ໆ ຄືເພິ່ນຈັດກັນເນາະ. ເພາະວ່າແຂ້ວມັນກໍບໍ່ໄດ້ບິດບ້ຽວຫັ້ນນະ ພີ່ນ້ອງກໍເລີຍຢາກໃສ່ແຟຊັ່ນຊື່ ໆ. ແມ່ນ ເພາະວ່າເຮົາກໍເຫັນໝູ່ໃສ່ວ່າຊັ້ນຊະ ກໍຢາກລອງໃສ່. ຕາມກະແສບໍ່? ແມ່ນ ກໍນີ້ແຫຼະ ແລ້ວກໍເລີຍກິນໜັງມັນອອກ ແລ້ວກໍບໍ່ມີເງິນ ຂ້ອຍບໍ່ມີເງິນໄປເຮັດໃຫ້ຮ້ານອອກບາດນີ້. ແຕ່ຫຼັກເຫຼັກນີ້ຂີ້ແຮ່ແມ່. ແມ່ນ. ງັດ ອັນນັ້ນມາດັນອອກເອງບາດນີ້ ມັນກໍອອກ ແຕ່ວ່າກາວມັນບໍ່ອອກ ເລີຍແບບນີ້ບັດ ຜ່ານມາ ຜ່ານມາ ເຮົາກໍເລີ່ມມາເຮັດຢູທູບເນາະ ບາດນີ້ກໍເລີ່ມໄປເຫັນຜູ້ຄົນນະ ເຮົາກໍບໍ່ຄ່ອຍໝັ້ນໃຈວ່າຊັ້ນຊະ. ໂອ້ ໂດຍ ຄືແບບ ໂດຍ ເວລາຍິ້ມລະ ເຮົາຍິ້ມໃນກະຈົກຫຼືວ່າຫຍັງ ມັນກໍແບບ ມັນບໍ່ຖືກໃຈໃນຕາເຮົາ. ໂອ້ ພໍ່ແມ່ພີ່ນ້ອງອາດຈະບໍ່ເຫັນເນາະ ແຕ່ວ່າເຮົາເຫັນນຳພີ່ນ້ອງ. ມື້ນີ້ເຈົ້າກໍເລີຍຊິໄປຂູດ. ແມ່ນ. ໂອ້ ກໍເລີຍຕັດສິນໃຈຊິໄປຂູດອອກ. ແມ່ນຮ້ານເພິ່ນປິດແລ້ວບໍ່ສ່ຳນີ້ເນາະ? ຈັ່ງວ່າຂ້ອຍກໍບໍ່ເຄີຍເຂົ້າຮ້ານຄລີນິກຈັກເທື່ອ. ເນາະ ພີ່ນ້ອງ ສາວສວງກໍຍັງຕື່ນເຕັ້ນຢູ່ວ່າ ໃນຮອບ 4 ປີບໍ່ໄດ້ເຂົ້າຈັກເທື່ອ ຊິມາເຂົ້າຄັ້ງແລກເນາະ ແລ້ວກໍເຕີມຄວາມອັນໜ້າຮັກໆໃຫ້ທ່ານໝໍໃຫ້ເບິ່ງ. ຈັກລາຄາເທົ່າໃດເນາະ ຂູດນີ້ເນາະ? ຂ້ອຍກໍຍັງບໍ່ຮູ້ໂຕນີ້ ຂ້ອຍກໍ ຢ້ານແພງຢູ່ເນາະ. ຢ້ານແພງຢູ່ມັ້ງ. ຢ້ານແພງຢູ່ ເພິ່ນພີ່ນ້ອງຂູດແຂ້ວນີ້ເນາະ. ບ້ານເຮົາເອີ້ນຂູດແຂ້ວ. ແມ່ນ. ຝັ່ງໄທເພິ່ນກໍຈັ່ງວ່າອີກເທື່ອໜຶ່ງ ເຮົາກໍບໍ່ຮູ້ເນາະ. ໂດຍ. ກໍຄືບ້ານເອີ້ນຂູດຟັນ ຂູດແຂ້ວຫັ້ນແຫຼະ ບ້ານເອີ້ນແຂ້ວ. ກໍຍັງບໍ່ເຄີຍໄປຖາມ ວ່າຊິພາກັນກັບບ່າວໂຍໄປຖາມເລີຍວ່າຊິປະມານເທົ່າໃດ ເພາະວ່າມັນຂາດຄວາມໝັ້ນໃຈນະພີ່ນ້ອງເອີຍ. ບາງເທື່ອເຮົາໄປຫຼິ້ນກັບເດັກກັບເວັນ ກັບແບບໝູ່ກັນແນມແບບໜ້າເຍີໃສ່ຊີ້ນະພີ່ນ້ອງ. ໂອ້ ເຮົາກໍຂາດຄວາມໝັ້ນໃຈ. ເວລາເຫັນໝູ່ຄູ່ເນາະ. ແມ່ນ. ກໍແບບເຮົາຍິ້ມໃສ່ແຂ້ວເຫຼືອງຢູ່ເນາະ. ເຮົາກໍຢາກອາຍໝູ່ຫັ້ນນະ ເຮົາກໍເຂີນໝູ່ນະພີ່ນ້ອງເອີຍ. ອາຍແລ້ວວ່າຊັ້ນກັນເນາະ ມັນຂາດຄວາມໝັ້ນໃຈນະພີ່ນ້ອງ. ວັນນີ້ກໍເລີຍຊິຕັດສິນໃຈໄປຂູດມັນອອກຊະ ຢູ່ນຳມາດົນແລ້ວ ໃນຮອບຕັ້ງແຕ່ເກີດມາບໍ່ເຄີຍໄປຂູດຫີນປູນຈັກເທື່ອເລີຍ ບ່າວໂຍ ເຈົ້າເຄີຍບໍ່? ບໍ່ເຄີຍຄືກັນເນາະ. ໂດຍ ຂ້ອຍເຫັນພໍ່ແມ່ພີ່ນ້ອງຝັ່ງໄທເພິ່ນບອກວ່າຕ້ອງໄປປີລະເທື່ອເພິ່ນວ່າ. ໂອ້ ຂ້ອຍຕັ້ງແຕ່ ແຂ້ວເຮົາຊິບໍ່ບາງລົງບໍ່ເນາະ? ຈັ່ງວ່າແຫຼະ ແບບຄືແບບເຮົາຂູດໆ ຢ້ານແຂ້ວເຮົານ້ອຍລົງ ນ້ອຍລົງເນາະ ພໍ່ແມ່ພີ່ນ້ອງ. ສາຈາກທີ່ຂ້ອຍເຄີຍເບິ່ງໃນຕິກຕັອກ ເພິ່ນບອກວ່າທີ່ເວລາເຮົາໄປຂູດແຂ້ວ ຂູດຫີນປູນອອກເນາະ ແລ້ວເຮົາຊິຮູ້ສຶກສຽວຟັນ ແລະ ອີ່ຫຍັງນີ້ ມັນບໍ່ແມ່ນວ່າແຂ້ວເຮົານ້ອຍລົງເລີຍ ບ່າວໄຊຍົກ. ໂອ້ ກໍຄືຫີນປູນມັນເກາະຢູ່ໃນຫັ້ນ ເວລາເຮົາອອກ ມັນກໍເລີຍຈະຮູ້ສຶກວ່າແຂ້ວບາງ ຫຼືວ່າໂລ່ງໆ. ໂອ້ ທີ່ຈິງມັນບໍ່ແມ່ນແຂ້ວ ມັນແບບເພິ່ນຍິງນ້ຳໃສ່ ຄືໃນ ຂ້ອຍເຫັນໃນຄລິບນະບໍ່ ເພິ່ນຍິງ ຫີນປູນແຕກຈາກ ແບບນັ້ນບໍ່? ຈັ່ງວ່າແລ້ວ ເພິ່ນວ່າຕິເພິ່ນເຮັດແຊນເນາະ ເພິ່ນເອົານ້ຳຍິງຈີ້ອອກ ອຸ້ຍ ເປັນຫຍັງພໍ່ພີ່ນ້ອງເອີຍ. ຕາຢ້ານບໍ່? ແມ່ນ. ໄປຊະໄປ ຢ້ານຮ້ານເພິ່ນປິດໄດ້ ໄປເນາະ. ດຽວຊິພາພີ່ນ້ອງໄປເບິ່ງກັນເດີ ເພາະວ່າມັນຂາດຄວາມໝັ້ນໃຈວ່າຊັ້ນຊະພີ່ນ້ອງເອີຍ. ກະບໍ່ໄດ້ຖືບູລີຫຍັງດອກ ແຕ່ແບບເວລາບາງເທື່ອມັນກະເຫັນໝູ່ເວົ້າຫັ້ນນະ ບາງເທື່ອເຮົາເຫັນຄົນຮູ້ຈັກເຮົາກໍບໍ່ກ້າຍິ້ມໃສ່ ມັນຂາດຄວາມໝັ້ນໃຈເນາະ ຖືວ່າເປັນບັນຫາໃຫຍ່ເລີຍກໍວ່າໄດ້ພີ່ນ້ອງເອີຍ. ມີເທື່ອດຽວເນາະ ຖືກບູລີ ແຕ່ບໍ່ຖືກຂັ້ນບູລີພີ່ນ້ອງເອີຍ 50 50 ແຕ່ເຮົາບໍ່ມີງົບຊ່ວງນັ້ນ ມັນຊັອດໄປ. ໄປພີ່ນ້ອງ ຕອນນີ້ສາວສວນກັບມາຮອດຮ້ານແລ້ວເນາະ ກະຢູ່ຕິດຖະໜົນໃຫຍ່ເລີຍ ຫາບໍ່ຍາກເລີຍພີ່ນ້ອງ. ໃນກ້ອງອາດຈະເຫັນແຂ້ວຂາວ ແຂ້ວກໍປົກກະຕິເນາະ ແຕ່ວ່າຊິຍັງເຫັນຢູ່ຈັ່ງໃດ ກໍຂາວຢູ່ເນາະພໍ່ພີ່ນ້ອງ ກໍຂາວຢູ່. ມື້ນີ້ກໍຊິມາຂູດຫີນປູນ ແລ້ວກໍຂູດກາວອອກເນາະ. ໂອ້ ເຈົ້າຊິໃສ່ແມສເປັນຫຍັງ? ຂ້ອຍຢ້ານໄປຕິດຫວັດນຳ ສາວສວນ. ຂ້ອຍບໍ່ສະບາຍເນາະ. ໄປ ໄປ. ໂອ້ຍ ເອົາໃສ່ຕົວນີ້ເລີຍບໍ່? ສະບາຍດີເນາະ. ທາງ ເຮັດຫຍັງເນາະ? ເຮົາຢາກມາປຶກສາເລື່ອງແຂ້ວໜ້ອຍໜຶ່ງ. ເຈົ້າ. ຢາກຂູດກາວອອກເລີຍ. ຂູດກາວ ຂູດກາວເລີຍ. ແຕ່ຢ່າງຄັກ ເລື່ອງລາຄາເດ້ຊັ້ນເອື້ອຍ. ຂູດກາວ ແສນກີບ ແສນໜຶ່ງ. ຂູດຫີນປູນເດ້ຊັ້ນ? ຂູດຫີນປູນນະ ດຽວມາກວດຫີນປູນຂ້າງນອກ ຢູ່ຕົ້ນແສນໜຶ່ງ. ແພງເນາະ ແສນໜຶ່ງກໍຊິປະມານ 100 200 ລະ. ແມ່ນ 200 ກວ່ານະ 200 ແນ່ເນາະ. ເຈົ້າບໍ່ຢ້ານບໍ່ ສາວສວນ? ເຈັບບໍ່? ມັນກະຊິເຈັບເນາະ ມັນຊິເຈັບ. ເພິ່ນເອົາແນວປິດໜ້າໄວ້ອີກເນາະ ເພິ່ນບໍ່ໃຫ້ເຫັນ. ຕາຢ້ານ. ໂອ້ ຢ້ານນ້ຳຢານ້ຳຫຍັງເຂົ້າເນາະ. ຢາກລຸກກໍຍົກມືຂຶ້ນເດີ. ເວລາຢາກລຸກສູງນັ້ນ ຂຶ້ນນ້ຳເລີຍ ຍົກມືຂຶ້ນ. ເອົ້າ ຄືມີເລືອດ. ມັນຊິ ໂອ້ ອັນນັ້ນຕາມເສັ້ນແຂ້ວເຮົາເລີຍ ມັນກໍຕ້ອງມີເລືອດອອກມາ ແລ້ວມັນກໍດີຂຶ້ນ. ໂດນບໍ່ໄດ້ບໍ່? ບໍ່ເບິດກໍໄດ້ ບໍ່ໄດ້ ມັນກໍຈະຄືເຄັດ. ເປັນແນວໃດ? ເຄັດ. ເວລາເຮົາຂູດມັນຊິເປັນເຄັດໆເນາະ. ໂອ້ ແບບເຮົາໄປກິນນ້ຳກິນເຂົ້າ ມັນກະປົກກະຕິ ກະມາປົກກະຕິ. ໂຕນີ້ມັນຊິເຄັດໆ. ກິນໄດ້ປົກກະຕິເລີຍບໍ່? ແມ່ນ ກິນໄດ້ປົກກະຕິ. ໂອ້ ມີແຕ່ຕອນນັ້ນນະ ມັນຢາກຮູ້ສຶກເຄັດໆແດ່ນະ. ແມ່ນ ຕອນເຮົາຂູດມັນຊິຮູ້ສຶກເຄັດໆ. ນ້ຳເພິ່ນແບບຮູ້ສຶກວ່າຄືຫວານໆເນາະ. ອັນນັ້ນເປັນນ້ຳມັນບວດປາກ ນ້ຳຢາບວດປາກ ເຮົາປະສົມກັນ. ແລ້ວ ຍັງ ດຽວເຮົາຊິຂູດກາວ ໂຕນີ້ເຮົາຊິຂູດຫີນປູນແລ້ວເນາະ. ໂອ້ ຍັງອີກຂັ້ນຕອນໜຶ່ງ. ໂດຍ. ເປັນຈັ່ງໃດ? ຂ້ອຍບໍ່ເຫັນເດີ ຂ້ອຍກໍເລີຍຖາມເຈົ້າ. ກໍຂາວຢູ່ເນາະ. ຂາວ ເພາະອັນຄາບກາວມັນຍັງບໍ່ອອກເດ້ ເຮົາຍັງບໍ່ຮູ້ວ່າມັນ ໂອ້ ມັນຍັງຕິດຄາບກາວ. ຕອນນີ້ກໍຂູດຫີນປູນຊື່ໆ. ແມ່ນ ຂູດຫີນປູນ. ນີ້ ຕໍ່ອີກຮອບໜຶ່ງ. ບາຍບາຍ. ໂອ້ ນີ້ຄືເປັນນ້ຳຢາຟອກບໍ່? ອັນນີ້ມັນເປັນຢາສີຟັນເນາະ ເວລາເຮົາຂູດຫີນປູນແລ້ວ ແລ້ວເຮົາຊິຂັດຢາສີຟັນໃຫ້ເນາະ. ໂອ້. ໂຕນີ້ແຂ້ວມັນນີ້ແຫຼະ ເປັນແນວມີແຕ່ອະນາໄມເນາະ ທັງອະນາໄມຢ່າງກ່ອນຊິນອນ ແລ້ວກະຕື່ນນອນເນາະ. ເຮົາອະນາໄມໃຫ້ມັນໄດ້ ຄັນເຮົາອະນາໄມໄດ້ ມັນກະຊິບໍ່ລາມ ມັນຊິເປັນໜັງດຳໆຢູ່. ແລ້ວເດີ ໝົດປາກເລີຍ. ຊິຕິດໄຟຟັນຄືນບໍ່ ຫຼືວ່າບໍ່ໄດ້ຕິດ ມີແຕ່ຂູດຂັດເງົາກັບອະນາໄມທຳໃຫ້ຄືນ? ອະນາໄມຊື່ໆ ເລີຍ. ຍິງມັນເດີ. ມັນກະຊິບໍ່ຂາວສ່ຳເຮົາຟອກເນາະ. ໂອ້ ມີແຕ່ມັນຂາດເຫຼືອງໆ ມັນອອກຊື່ໆ ກັບຫີນປູນ ກະໄຄກວ່າເກົ່າເນາະ. ແມ່ນ ທີ່ຫີນປູນທີ່ມັນເກາະໃນແຂ້ວເຮົາມັນອອກ. ຖ້າເຮົາຟອກມັນຊິຂາວໃສເນາະ ຂາວໃສເລີຍ. ມັນກະ ອັນນີ້ຄືແລ້ວບໍ່ທ່ານໝໍ? ໂດຍ ແລ້ວແລ້ວ. ເຮົາຂູດຫີນປູນ ແລ້ວກະຂູດຂາດເງົາ ແລ້ວມາທຳແປງສີຟັນແລ້ວເນາະ. ເປັນໃດ? ກະຂາວຢູ່. ມັນກະຊິຂາວໃສຂຶ້ນກວ່າເຮົາບໍ່ໄດ້ຂູດເນາະ. ມັນກະຊິໃຫ້ຂາວສ່ຳເຮົາຟອກ ມັນກະບໍ່ຂາວ ແຕ່ນີ້ມີແຕ່ມັນໂຕສ້າງຂຶ້ນເນາະ ມີປູນແນ່ ມັນສະອາດຂຶ້ນ. ໄປກິນເງິນມັນ ດຽວຂ້ອຍໄປສົ່ງຍັງແວ່ນກ່ອນ. ສົມຫວັງ ຢູ່ບ້ານໂຄກໃຫຍ່. ຜູ້ທີສອງເປັນ ເອົາເມືອໄວ້ໃຫ້ແມ່ເພິ່ນເບິ່ງກ່ອນ ດຽວຊິບໍ່ເຊື່ອ. 200,000 ບາດເນາະ. ພໍດີມັນກ່ອນຊິຫົວ ເຂົາບອກແຖວຂາວນີ້ແມ່ນ 4,000 ບາດ 4,000 ບາດ. ສ່ວນຫຼາຍເທັກໂນໂລຢີນີ້ມັນມາຈາກຝັ່ງໄທ. ແມ່ນ ຈາກຝັ່ງໄທແນ່ ແລ້ວກະຢູ່ລາວແນ່. ໂອ້ ກະປະສົມປະສານກັນໄປເນາະ. ຄິດເປັນເງິນໄທກະມັນຈະຄິດງ່າຍ. ກັບບໍ່ບັດນີ້? ກັບແລ້ວບັດນີ້. ຂອບໃຈເດີ. ຂອບໃຈຫຼາຍ. ກັບປະກ່ອນເນາະ. ໂດຍແລ້ວພີ່ນ້ອງ ເຮົາກະໄດ້ໄປຂູດມາ ກະຮູ້ສຶກວ່າໂລ່ງປາກແຮງພີ່ນ້ອງ ແລ້ວກະເຢັນແຂ້ວ ແລ້ວກະຮູ້ສຶກວ່າແຂ້ວຂາວຂຶ້ນໃນລະດັບໜຶ່ງເນາະ ບາດນີ້ເນາະ. ກະຊິໄດ້ໝັ້ນໃຈແລ້ວ ຜູ້ໃດຍິ້ມໃສ່ກະຊິໄດ້ຍິ້ມຕໍ່ແລ້ວບາດນີ້ພີ່ນ້ອງເອີຍ. ສຽງລົດກະຢາກຫຼາຍໆແດ່ພີ່ນ້ອງເອີຍ ຍາມແລງເນາະ ຄົນກຳລັງເມືອເຮືອນປະ. ສາວສະຫວັນກະຊິໄດ້ຂໍໂຕເດີນທາງເມືອເຮືອນພີ່ນ້ອງເອີຍ ຢູ່ນີ້ກະດົນເຕີບແລ້ວເນາະ. ໂດຍ ຖ້າຫາກວ່າບໍ່ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີ. ໂດຍ ເອົາລະ ມາຮອດໝ່ອງນີ້ຊິຂໍໂຕລາໄປກ່ອນເນາະ ເອົາໄວ້ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.